ສະບາຍດີທຸກທ່ານທີ່ຮັກແພງທັງຫຼາຍ. ມື້ນີ້ຈະມາເວົ້າເຖິງເລື່ອງທີ່ວ່າມີຄົນສອງຄົນເນາະ ຕິດຢູ່ໃນຖ້ຳຫັ້ນນະ. ກໍໃຊ້ເວລາດົນເຕີບແລ້ວເດ້ເນາະ ບາງເທື່ອໃກ້ໆຈະຮອດເດືອນແລ້ວເດ້ນີ້. ໂອ້ ເປັນຕາເອັນດູສົງສານເນາະ ວ່າດຽວນີ້ຫັ້ນນະ ສອງຄົນກໍຄືຈະລໍຖ້າຄວາມຊ່ວຍເຫຼືອເນາະ ຈາກອັນຍາດຕິພີ່ນ້ອງ ຫຼືວ່າຜູ້ຄົນເນາະ ແມ່ນທາງທີມງານລາວ ຫຼືວ່າທາງທີມງານໄທເນາະ ແມ່ນນັ່ງພາວະນາຢູ່ໃນຖ້ຳຫັ້ນແຫຼະ ກິນອາຫານທິບໄປເທົ່ານັ້ນນະເນາະ. ຄັນສົມມຸດວ່າມີຜີບັງບົດບໍ່ ຫຼືວ່າມີພໍ່ເຖົ້າຜີບໍ່ ຫຼືວ່າເຈົ້າປູ່ຫຍັງເຝົ້າຊັບແມ່ນຫຍັງຫັ້ນນະ ຫຼືວ່າຈະມີອັນວິນຍານມີຫຍັງຫຼາຍໆເນາະ ບາງເທື່ອອາດຈະເປັນໄປສົ່ງເຂົ້າປາອາຫານໃຫ້ສອງຄົນທີ່ວ່າຕິດຢູ່ໃນຖ້ຳຫັ້ນເນາະ. ດຽວນີ້ຈະແມ່ນບາງເທື່ອອາດຈະເຫຼືອແຕ່ກະດູກຂ້າງແລ້ວບາງເທື່ອນະ ເພາະວ່າຫາທາງອອກເດ້ເນາະ. ວ່າສອງຄົນນັ້ນກໍຖືວ່າເກັ່ງເດ້ ວ່າຂ້ອຍຄິດວ່ານີ້ແມ່ນຜູ້ອັນຊ່ຽວຊານເນາະ ຜູ້ຊ່ຽວຊານທີ່ວ່າບາງເທື່ອກໍເປັນລະດັບທີ່ວ່າເປັນອັນຜູ້ຊ່ຽວຊານກ່ຽວກັບຂຸດບໍ່ແຮ່ແມ່ນຫຍັງບໍ່ ຫຼືວ່າກ່ຽວກັບອັນທອງຄຳແມ່ນຫຍັງນະ ແລ້ວກໍບາງເທື່ອກໍເຄີຍເຂົ້າໄປຖ້ຳຫັ້ນຫຼາຍເທື່ອແລ້ວນະ ໄປຕິດຢູ່ຫັ້ນເນາະ ເພາະວ່າມັນມີສິ່ງลี้ລັບຫຼາຍຢູ່ຫັ້ນນະ. ວ່າເຂົາເຈົ້າອັນເອົາເຊື່ອງເນາະ ບາງເທື່ອແບບມັນມີອັນວິນຍານຫຼາຍເດ້ເນາະ ບາງເທື່ອມັນບັງຕາເດ້ ບາງເທື່ອມັນແນມບໍ່ເຫັນ ວ່າຕ້ອງໃຊ້ເວລາແຫຼະເນາະ ຄັນມີຜູ້ອັນໃຈດີ ຫຼືວ່າຜູ້ໃຫຍ່ຫຍັງມີອຳນາດຫຍັງກັນ ຕັ້ງໃຈໂຟກັສ ແລ້ວກໍຊ່ວຍເຫຼືອນີ້ ບາງເທື່ອກໍອາດຈະນຳສອງຄົນນັ້ນອອກມາໄດ້ເນາະ ຜູ້ຕິດຢູ່ໃນຖ້ຳຫັ້ນນະ ກໍເປັນໄປໄດ້ສູງອັນນີ້ຫັ້ນນະ. ແຕ່ວ່າຄັນບໍ່ມີຜູ້ອັນຫົວຊາມີຫຍັງ ກໍມີແຕ່ວ່າລໍຖ້າແຕ່ປາຕິຫານແຫຼະ ອັນນີ້ຫັ້ນນະ. ສອງຄົນນັ້ນກໍຊິລຳບາກລຳບົນເນາະ ທີ່ວ່າອົດທົນອົດກັ້ນຢູ່ໃນຖ້ຳຫັ້ນ ເພາະວ່າໄດ້ອົດອາຫານມາຫຼາຍມື້ແລ້ວເດ້ນະ. ວ່າຊົ່ວຈະໄດ້ກິນອາຫານເນາະ ກໍກິນນ້ຳກິນຫຍັງໄປຫັ້ນແຫຼະ.